ພິ່ນໃຫ້ປົງຈັກລ້ານນະ ໄດ້ຄຸຍກັນແລ້ວບໍ່? ຍັງ. ຍັງ. ແປວ່າມັກກັນແລ້ວມາຫາກັນແລ້ວນະ. ຄັນຮັກກັນແລ້ວຟີເຈີຣິງກັນເລີຍເນາະ. ໂດຍ. ແປວ່າລາວກໍໄວ້ໃຈມາຄືອ່ອນແລ້ວ. ລາວກໍຮູ້ຈັກວ່າບ່າວໄລເປັນຄົນຈັ່ງໃດ ຕ່າງຄົນຕ່າງຮູ້ຈັກກັນຫັ້ນແຫຼະ. ເພາະວ່າຄົນບ້ານດຽວກັນ. ຄົນບ້ານດຽວເມືອງດຽວ. ແຕ່ຍັງບໍ່ໄດ້ຜົວນີ້ ແຕ່ຍັງບໍ່ມີໃຜນີ້ ເຄີຍຄຸຍກັນ ເຄີຍມາຈີບກັນຢູ່ບໍ່? ບໍ່ໄດ້ ຕອນນັ້ນເພິ່ນຍັງມີນ້ອງແຕຢູ່. ອໍ ເລີຍບໍ່ກ້າປານໃດ. ອໍ ເຈົ້າເຄີຍແອບມັກກັນມາກ່ອນບໍ່ເຈົ້າ? ບໍ່ເຄີຍ. ຫຶ? ກໍເຄີຍຢູ່ ກໍເພິ່ນມີເມຍກໍຢ່າ. ນີ້ ແຕ່ກ່ອນນະເຄີຍແອບມັກຢູ່. ໂດຍ. ເອົ້າ ແອບມັກກັນໄດ້ ຄືວ່າເຈົ້າກໍມີຜົວ ຈະແອບມັກກັນ ຫຼືວ່າຕອນຄາວເປັນໄວລຸ້ນບໍ? ແມ່ນ. ຄືບໍ່ເອົາກັນແຕ່ຕອນນັ້ນຊະ? ກໍແມ່ນເນື້ອຄູ່ເນາະ ເອົາກັນບໍ່ໄດ້ຕະກີ້. ມັນຍັງບໍ່ຮອດ. ມັນຍັງບໍ່ຮອດ. ສາຍແນນຍັງບໍ່ມາເຖິງກັນ. ເອີ ຍັງບໍ່ຜູກມັດກັນເລີຍ. ແຕ່ມາຕອນນີ້ນີ້ມັນ ສາຍແນນມາເຖິງ. ແມ່ນ. ສາຍແນນມາເຖິງ ແລ້ວກະຄວາມຮັກມາເຖິງ. ກໍຄືເພິ່ນໄປສູ່ເຈົ້າບໍ່ ບ່າວໄລນີ້ ຫຼືວ່າເຈົ້າມານຳເພິ່ນ? ເພິ່ນໄປສູ່ເອົາ. ເພິ່ນໄປສູ່ເນາະ. ໂດຍ. ເພິ່ນໄປສູ່ເອົາເລີຍ. ໂດຍ. ຄຸຍກັນປະມານເດືອນໜຶ່ງ ແມ່ນບໍ່? ທິດໜຶ່ງ ທິດໜຶ່ງ. ທິດໜຶ່ງ. ອໍ ໂອ້ ລາວໃຊ້ຄາລົມເກັ່ງເລີຍ ອາທິດໜຶ່ງ. ຂ້ອຍລະເພື່ອຈະໄດ້ເມຍນີ້ ກ່ຽວກັບລົດຕາຍ ເປັນຄັນຕິ. ແປວ່າບໍ່ທຳມະດາ. ທິດໜຶ່ງນີ້ ຜູ້ບ່າວພາໄປທ່ຽວໃສກ່ອນ? ບໍ່ເຄີຍພາໄປໃສນຳກັນ. ອໍ ລາວບໍ່ໄດ້ຊວນໄປກິນເບຍບໍ່? ຊວນໄປ ບໍ່ຢາກໄປ. ບໍ່ຢາກໄປ. ໂດຍ. ຄັນລາວຊວນໄປກິນເບຍ ເຈົ້າຄິດເໝາະໆແລ້ວເນາະ. ໂດຍ. ເຊັດ ເອົາໄລແທ້. ອ້າຍເວົ້າຫຍອກນ້ອງເດີພີ່ນ້ອງ FC ຊິວ່າໄວ້ເດ້ນີ້ ບໍ່ແມ່ນໄດ້ຕາມຫົວຕົວເນາະ. ເວົ້າແມ່ນຊ່າງຖາມ ເວົ້າຫຼິ້ນເວົ້າຫົວນີ້ແຫຼະເນາະ. ໂດຍ. ຫຍອກນ້ອງເພິ່ນ ໃນລະຫວ່າງທີ່ລໍນ້ອງຕຸກມາເນາະ. ໂດຍ. ເບິດຄຳຊິຖາມແລ້ວ ຂ້ອຍກໍບັດນີ້ ມີແຕ່ຊິຖາມເລັກໆນ້ອຍໆເນາະ. ຄືເຮືອນຫຼັງນີ້ນະ ຍັງບໍ່ໄດ້ເປັນສິດຂອງເຈົ້າເລີຍເນາະ? ຍັງ ເປັນແຕ່ຂອງເຂົາຢູ່. ມີແຕ່ສິດບ່າວໄລ 50 ເນາະ ນ້ອງແຕ 50 ເນາະ. ບໍ່ຮູ້. ຄືສິດນີ້ ບໍ່ຮູ້ ຢູ່ນຳບ່າວຕຽງເພິ່ນ. ມີແຕ່ບ່າວຕຽງເພິ່ນໃຫ້ຊີ້ແຈງເລື່ອງ FC ຮູ້ຈັກກັນສາກ່ອນ. ໃນຄວາມຄິດຂອງບ່າວແອນ ບ່າວແອນຄິດວ່າບ່າວໄລນີ້ 50 ເປີເຊັນເນາະ ນ້ອງແຕ 50 ບາດນີ້. ຍົກຕົວຢ່າງແບບວ່າ ໃນຄວາມຄິດຂອງບ່າວແອນເດີນີ້ພີ່ນ້ອງ ຄວາມໝາຍຍົກຕົວຢ່າງ ຖ້າວ່າບ່າວໄລຢູ່ນີ້ຢູ່ໄດ້ເນາະ. ໂດຍ. ຖ້າວ່າບ່າວໄລສ້າງຄອບຄົວນີ້ ໃນຄວາມຄິດຂອງບ່າວແອນ ທາງຜູ້ຫຼັກຜູ້ໃຫຍ່ເພິ່ນໜ້າຈະມີການປ່ຽນແປງເນາະ ເຈົ້າວ່າບໍ່? ແມ່ນ. ຖ້າວ່າລາວຢູ່ກັບນ້ອງແຕນະຢູ່ໄດ້ເນາະ. ແມ່ນ. ອັນນີ້ເຮົາກະເວົ້າບໍ່ໄດ້ເນາະ. ແມ່ນ. ຖ້າເບິ່ງ ມີແຕ່ລໍຖ້າບ່າວຕຽງເພິ່ນມາ. ມີແຕ່ວ່າໃນຄວາມຄິດຂອງເຮົາເນາະ. ແມ່ນ. ຕາມທີ່ເຮົາເຄີຍເຫັນ. ຖ້າວ່າຊຸມເຈົ້າສອງຄອບຄົວຢູ່ນຳກັນນີ້ຢູ່ໄດ້. ແມ່ນ. ເນາະ ຖ້າວ່າບໍ່ໃຫ້ຄອບຄົວໃດຄອບຄົວໜຶ່ງນີ້ ມັນອາດຈະເປັນໄປບໍ່ໄດ້ເນາະ. ແມ່ນ. ຕ້ອງຢູ່ນຳກັນ. ແຕ່ວ່າຄອບຄົວນັ້ນກໍຢາກອອກຕ່າງຫາກເດ້ ກໍບັງຄັບໃຈເພິ່ນບໍ່ໄດ້ແຫຼະ. ປ່ອຍໄປ. ແຕ່ກໍບໍ່ໄດ້ຜິດກັນເນາະ. ບໍ່ໄດ້ຜິດກັນ ຮັກແພງຄືເກົ່າ. ມັນກໍແມ່ນຢູ່ ມັນກໍ ແຕ່ວ່າມັນກໍຢູ່ນຳກັນມັນກໍຍາກແດ່ຫັ້ນແຫຼະເນາະ. ຄອບຄົວຈັກຄອບຄົວຂ້ອຍ ເວົ້າໃນຄວາມຄິດຂອງບ່າວແອນ ເພິ່ນຢາກປູກເຮືອນຕ່າງຫາກ. ມັນສະບາຍໃຈເພິ່ນຫັ້ນນະ. ສະບາຍໃຈເພິ່ນ ບໍ່ລົບກວນຂ້ອຍ. ຂ້ອຍກໍບໍ່ເປັນຫຍັງ ຢູ່ນຳກັນກໍໄດ້ລູກເອີຍ ບ້ານຫຼັງນີ້ບ້ານເປັນຫຼັງນ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ປ້າຢູ່ນຳ ບໍ່ຢູ່ນຳ ຢູ່ນຳບໍ່ໄດ້ດອກ ດຽວນ້ອງຊິສ້າງເຮືອນໃໝ່ ວ່າຊັ້ນ. ຄືເຮືອນນີ້ເຮືອນຫ້ອງດຽວບໍ່ ຫຼືສອງຫ້ອງ? ສອງ. ສອງຫ້ອງເນາະ. ໂດຍ. ເບິດຄັນຫ້ອງຮຽບຮ້ອຍ. ໂດຍ. ອັນທີ່ຈິງແລ້ວຢູ່ຄົນລະຫ້ອງກໍໄດ້ເນາະ. ແມ່ນ. ແລ້ວນ້ອງນຸ່ງຂອງເພິ່ນໄປຢູ່ທາງໃດເບິດ ນ້ອງຕຸກນະ? ຄືວ່າມີນ້ອງຜູ້ນ້ອຍສອງຄົນບໍ່? ນ້ອງກໍບໍ່ຮູ້ ຈະຢູ່ປາກເຊບໍ່? ອໍ. ຂ້ອຍຈື່ພໍ່ມັນເບິດແລ້ວເນາະ. ຂ້ອຍກໍບໍ່ຮູ້ຈັກ. ບໍ່ ແຕ່ກ່ອນຂ້ອຍມາ ຂ້ອຍເຄີຍມາສອງເທື່ອ ເທື່ອທີສາມນີ້ແຫຼະ. ແຕ່ກ່ອນນີ້ຊິມີນ້ອງແຕ່ ນ້ອງຕຸກ ນ້ອງຕິກບໍ່ ແລ້ວກໍຈັກນ້ອງອີ່ຫຍັງຜູ້ນ້ອຍໆນະ. ນ້ອງມິກ. ນ້ອງມິກບໍ່? ມິກຫຼືວິກ? ໂອ້ຍ ຂ້ອຍມາກັບເຈົ້າແຫຼະວ່າงั้ນນະ ເວົ້າລາວພາເພີນນີ້. ວ່າແຕ່ກີ້ກໍວ່າໄປຢູ່ດົງໝາກແງວບໍ່ ແຕ່ຕອນນີ້ຂ້ອຍກໍບໍ່ຈັກຄືກັນນະ ກໍບໍ່ຮູ້. ເອົາ ພີ່ນ້ອງເອີຍ ກໍຫຼາຍນາທີພໍສົມຄວນແລ້ວ ກໍລົບກວນທາງນ້ອງເພິ່ນແຫຼະ. ກໍລົບກວນອີກຈັກໜ້ອຍໜຶ່ງ. ລົບກວນຫຍັງ ມີແຕ່ວ່າໃຫ້ເຈົ້າຖາມເພິ່ນຕໍ່ເດີ ດຽວຂ້ອຍຊິຈົບຄລິບກ່ອນ. ແຕ່ລະມື້ແຕ່ລະວັນນີ້ ພາລູກກິນເຂົ້າກິນນ້ຳກັບຫຍັງ? ພາລູກເຂົ້າກັບນ້ຳ ກໍຫາກຸຈິລໍໜໍ່ໄມ້. ອໍ ຖ້າຜົວບໍ່? ແບບວ່າ ຫຼືວ່າແຕ່ລະມື້ນີ້ຜົວເອົາກັບເຂົ້າກັບນ້ຳມາບໍ່ ຫຼືວ່າ ຖ້າເພິ່ນ? ອໍ ຫາໜໍ່ໝອກໜໍ່ໄມ້. ສ່ວນຫຼາຍໄປຫາໜໍ່ໄມ້ຢູ່ໃສນີ້ ຫຼືວ່າ ຢູ່ ໄກບໍ່? ມີນ້ອງຕຸກໄປນຳເດ້. ອໍ ຖ້ານ້ອງຕຸກບໍ່ໄປ ນ້ອງກໍໄປບໍ່ໄດ້ຄືກັນ. ອໍ ຄັນບໍ່ມີຄົນໄປກໍບໍ່ກ້າໄປເນາະ. ແມ່ນ. ອໍ ເພາະວ່າມັນກະແມ່ນຢູ່ວ່າບ້ານດຽວກັນ ແຕ່ວ່າມັນບໍ່ແມ່ນເຂດເຮົາ ເຮົາກໍບໍ່ກ້າໄປ. ເຂດເຮົາ ນ້ອງກໍຢ້ານຫຼົງແດ່. ອໍ ຖ້າວ່າເປັນເຂດເຈົ້າຢູ່ໂຊນນັ້ນ ເຈົ້າກໍຊິໄປຖືກເນາະ. ຖືກ. ຜູ້ດຽວກໍໜ້າຊິໄປໄດ້. ແມ່ນ ກໍແມ່ນຄວາມລາວຢູ່ ພີ່ນ້ອງເອີຍເນາະ. ນີ້ແຫຼະ ທາງຊື່ນີ້ແຫຼະນະ ລືມ. ນ້ອງໝວຍ. ເອີ ຊື່ໝວຍ ອາຍຸປະມານ 20 ປີເດ້ເນາະ. 21. 21 ອໍ ກໍຖືວ່າເອົາຜົວມານີ້ກໍຮອດເດືອນແລ້ວບໍ່? 2 ເດືອນເນາະ. 2 ເດືອນ. ອໍ 2 ເດືອນ ກໍຖືວ່າຢູ່ນຳກັນນີ້ກໍ ຖືວ່າລາວນີ້ກໍເປັນຄົນດີຄົນໜຶ່ງບໍ່ ບ່າວໄລ ສຳລັບເຈົ້າ? ດີເດ້. ອໍ ດີໝົດທຸກຢ່າງ. ດີໝົດທຸກຢ່າງ. ແຕ່ພໍຍັງ ແຕ່ວ່າເລື່ອງອະດີດກໍບໍ່ໄດ້ແຄດອກ. ແຕ່ວ່າເລີ່ມຕົ້ນໃໝ່. ອໍ ເລື່ອງອະດີດນີ້ເຮົາກໍມີອະດີດຄືກັນເນາະ. ມີອະດີດຄືກັນ ກໍບໍ່ຕິເພິ່ນ. ເພິ່ນກໍບໍ່ຕິເຮົາ ເຮົາກໍບໍ່ຕິເພິ່ນ ກໍຢູ່ນຳກັນໄດ້. ຢູ່ນຳກັນໄດ້. ເອີ ຄັນພູດກັນເຂົ້າໃຈມັນກໍໂອເຄ. ແມ່ນ. ຢ້ານວ່າເວລານັ້ນມາ ເຈົ້າກະອັນຈັ່ງຊັ້ນຈັ່ງຊີ້ກໍມີເດ້ບາງຄົນແມ່ນບໍ່? ແມ່ນ. ມັນຫາກມີ ຄົນເຮົາມັນກໍບໍ່ແນ່ບໍ່ນອນ. ມັນຜິດກັນເລື່ອງອະດີດ ມັນກໍບໍ່ເປັນໄປບໍ່ໄດ້ດອກ. ຄັນເພິ່ນບໍ່ຖືກະດີ ຢູ່ນຳກັນຫັ້ນແຫຼະ ເປັນເຮືອນເປັນຊານ ເຮົາກໍບໍ່ມີ ເພິ່ນກໍບໍ່ມີຄືກັນເນາະ. ແມ່ນ. ຄົນຕໍ່ບໍ່ມີ. ແມ່ນ. ຄົນຕໍ່ວ່າເລີ່ມຕົ້ນນັບໜຶ່ງໃໝ່ຄືກັນ. ນັບໜຶ່ງໃໝ່ເດ້ ກັນເຮົາ ຢູ່ໄປກັບລູກກັບຜົວເຮົາ. ຄືວ່າຂໍອະນຸຍາດເດີ ຖາມວ່າຜົວເກົ່າເຈົ້ານີ້ ເພິ່ນກໍມີໄຮ່ມີນາຢູ່ບໍ່? ມີ. ອໍ ເພິ່ນກໍເປັນຄົນທີ່ວ່າມີຖານະຢູ່ບໍ່ ຫຼືວ່າແບບໃດມາກ່ອນ? ບໍ່ມີຄືກັນນະ. ອໍ ແຕ່ວ່າກໍພໍໄດ້ຢູ່ໄດ້ກິນ. ໂດຍ ແມ່ນ. ອໍ ເລັກໆນ້ອຍໆ. ກ່ອນປະກັນນີ້ກະຜິດກັນບໍ່ ຫຼືວ່າແນວໃດ? ເລື່ອງເງິນ ເລື່ອງ ບໍ່ແມ່ນຄືເລື່ອງດອກ ເລື່ອງຕົບເລື່ອງຕີ. ອໍ ເລື່ອງປະລິນຍາແດ່. ເອົາແບບວ່າມາແລ້ວບໍ່ມີເງິນມີຄຳ ແລ້ວກໍຕີກັນທະເລາະກັນແບບນີ້. ແມ່ນ. ອໍ ແບບນີ້ແຫຼະ ຄົນເຮົາ ເຮົາກໍບໍ່ຮູ້ເນາະ. ທີແລກກະດີຢູ່ ບັດຢູ່ກັນນານໆ ມັນກະອາດຊິມີແບບປາກສຽງກັນເລື່ອງເງິນເລື່ອງຄຳ ເພາະວ່າຈັກຊິໄປຫາຢູ່ໃສ. ຄັນເລື່ອງຫາເງິນຫາຄຳນີ້ມັນກະຫາຍາກ ຄືວ່າໃນທຸກສິ່ງທຸກຢ່າງຄູ່ມື້ນີ້ກະບໍ່ຮູ້ວ່າຊິໄປຫາຢູ່ໃສ. ຂະໜາດຂ້ອຍ ຂ້ອຍຍັງບໍ່ຈັກບ່ອນໄປຫາ. ນີ້ພີ່ນ້ອງ ຊິໄປຫາເຮັດວຽກເຮັດງານກໍຍາກ. ແຕ່ຢູ່ຜູ້ດຽວນີ້ໄປເຮັດວຽກຢູ່ເນາະ? ແມ່ນ. ໄດ້ເງິນຫຼາຍບໍ່ ໄປເຮັດວຽກໄດ້? ເຄີຍໄປບໍ່ວຽງຈັນ? ບໍ່ເຄີຍ. ບໍ່ເຄີຍໄປຈັກເທື່ອ? ໂດຍ. ອໍ ແຕ່ວ່າໄປແຕ່ນຳພໍ່ນີ້? ໂດຍ. ອໍ ໄປກະທຳດຳ 2-3 ເດືອນກໍມາແບບນີ້? ແມ່ນ. ມາຫຍັງ ມາເບິ່ງນ້ອງບໍ່ ຫຼືວ່າມາ? ມາເບິ່ງນ້ອງ. ອໍ ແບບວ່າພໍ່ແມ່ເຈົ້າກໍເຖົ້າແລ້ວບໍ່ ຫຼືວ່າຍັງໜຸ່ມຢູ່? ເຖົ້າເຕີບແລ້ວ. ສ່ຳບໍ່ກັບຍ່າປູ່ເຈົ້ານີ້? ປະມານ ສ່ຳຫັ້ນແຫຼະ. ອໍ ແຕ່ວ່າເພິ່ນກໍຍັງສູ້ວຽກສູ້ງານເນາະ. ໂດຍ. ເພາະວ່າຍ້ອນຢາກໄດ້ ເພິ່ນກໍເພື່ອເຮືອນເພື່ອຊານເພິ່ນແລ້ວ. ອໍ ເພື່ອລູກອີກເນາະ ກໍຍັງມີນ້ອງເຈົ້າຢູ່. ແມ່ນ. ນ້ອງເຈົ້າກໍຍັງຢູ່ຈັກຄົນ ສອງຄົນບໍ່ຕອນນີ້? ຍັງນ້ອງຄົນໜຶ່ງ ນ້ອງຄົນໜຶ່ງເອົາຜົວແລ້ວ ຍັງນ້ອງຄົນໜຶ່ງ ຍັງນ້ອຍຢູ່. ປະມານຈັກປີ ສ່ຳບໍ່ລູກເຈົ້າ ຫຼືວ່າລື່ນ? 12 13. ອໍ ກະບໍ່ໄດ້ຮຽນໜັງສືບໍ່? ອອກແລ້ວ. ອອກແລ້ວ ເພິ່ນກໍບໍ່ໄດ້ຮຽນໜັງສື. ເຈົ້າໄດ້ສະຮຽນຮອດໃສ? ມ.4 ມ.4 ອໍ ນ້ອງທຸກຄົນນີ້ກະຮຽນເບິດທຸກຄົນເນາະ. ແມ່ນ. ແຕ່ວ່າບໍ່ເທົ່າກັນ. ບໍ່ເທົ່າກັນ. ນີ້ແຫຼະ ເຈົ້າມາຢູ່ນີ້ເຈົ້າກໍກວດເຮືອນກວດຊານເນາະ. ແມ່ນ. ເຂົ້ານ້ຳນີ້ຊື້ກິນບໍ່ແຕ່ລະມື້? ຊື້ກິນ. ອໍ ແບບວ່າຜົວຫາເງິນມາແລ້ວກໍໄດ້ຊື້ເຂົ້າຊື້ນ້ຳຊ່ຳນັ້ນເນາະ. ແມ່ນ. ກໍບໍ່ພໍຊິວ່າໄດ້ຫຼວງໄດ້ຫຼາຍຄືວ່າແຫຼະ. ພໍວ່າຊິໄດ້ເກັບດອກ ບໍ່ມີ. ພາກັນຢູ່ງອມໆແງມໆໄປ ຜູ້ມີຫຍັງກໍກິນ ບໍ່ມີແລ້ວກໍແລ້ວເນາະ ຢູ່. ແມ່ນ. ຄິດແບບວ່າ ໃນໃຈນີ້ກໍຄິດແບບວ່າ ເຮົາຊິເລີ່ມຊີວິດໃໝ່ນີ້ ຊິເຮັດແນວໃດດີ? ຄິດຢູ່ບໍ່? ຄິດຢູ່ເດ້. ອໍ ແຕ່ເຮົາກໍບໍ່ຈັກທາງອອກທາງເຂົ້າເນາະ. ແມ່ນ. ມັນຍັງບໍ່ແບບວ່າ ສົມມຸດວ່າເຂົາບໍ່ໃຫ້ຢູ່ເຮືອນນີ້ ເຈົ້າຊິໄປຢູ່ໃສ? ຄິດວ່າ ສົມມຸດຊື່ໆເດ້ ຂ້ອຍກໍເວົ້າບໍ່ໄດ້. ກະບໍ່ຮູ້ຈັກຄືກັນ ເພາະວ່ານ້ອງກໍບໍ່ສາມາດຊີ້ແຈງເລື່ອງນີ້ ໃຫ້ທາງນ້ອງໄລຊີ້ແຈງເອງ. ບໍ່ ເລື່ອງນີ້. ອໍ ເພາະເພິ່ນມີສິດ ນ້ອງມີສິດເວົ້າຫຍັງ. ອໍ ເຈົ້ານະບໍ່ມີສິດເວົ້າຫຍັງເນາະ. ຄັນວ່າຊິເມືອຢູ່ເຮືອນເກົ່າເຮົາກໍເມືອໄດ້ເນາະ. ແມ່ນ. ອໍ ແຕ່ວ່າຕອນນີ້ເປັນທາງ ລາວຖາມເບົາຕຽງມາສາກ່ອນຕອນນີ້. ອໍ ໂດຍ ໂອເຄ ສະເຮົາກໍຈະບໍ່ລົບກວນນ້ອງເພິ່ນ ເພາະວ່ານ້ອງເພິ່ນກະຄຸຍດົນແລ້ວເນາະ ກະບໍ່ວ່າກັນ. ເບົາຕຽງມາກໍໃຫ້ສຳພາດຢູ່ແມ່ນ. ເຈົ້າ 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 ເຈົ້າ. ລູກ ແບບວ່າລູກນອນແລ້ວກະນັ່ງເຝົ້າລູກນີ້ເດ້ເນາະ. ບໍ່ໄດ້ໄປໃສ ບໍ່ໄດ້ໄປຫຼິ້ນແບບວ່າໃນບ້ານໃນຫຍັງບໍ່? ບໍ່ໄດ້ໄປ ຢູ່ໃນບ້ານເດ້. ຄັນແມ່ນເຈົ້າຢູ່ເຮືອນເຈົ້າແຕ່ກີ້ ເຈົ້າກໍບໍ່ໄດ້ໄປໃສບໍ່? ບໍ່ໄດ້ໄປ ຢູ່ເຮືອນຫາກິນ. ໄປຫາຫຍັງສ່ວນຫຼາຍ? ຂຸດຈິລໍເຂົ້າປ່າ ຫາໜໍ່ໄມ້. ຜູ້ດຽວນະ? ໂດຍ ຄັນຖິ່ນຂອງນ້ອງເດ້. ໂອ້ ແບບວ່າບໍ່ຢ້ານບໍ່? ແບບວ່າ ບໍ່ຢ້ານ ເຮົາເປັນຜູ້ຍິງຜູ້ດຽວໄປຢ່າງຊັ້ນຢ່າງຊີ້ ແບບວ່າຄົນຂີ່ມ້າຂີ່ກາວຢ່າງຊັ້ນ. ບໍ່ຢ້ານນະ. ບໍ່ຄິດຢ້ານເລີຍ? ໂດຍ. ຄັນວ່າແບບນີ້ເຮົາຄິດຢ້ານຢູ່ເນາະ. ແມ່ນ. ແບບວ່າເຮົາບໍ່ເຄີຍມາຢູ່. ໂອເຄ ຄິດແຕ່ວ່າລ້ຽງນ້ອງ ລ້ຽງນ້ອງລ້ຽງລູກ. ຄັນບໍ່ໄປກໍບໍ່ໄດ້ກິນ. ໝູ່ກິນຮັດກິນໜີກໍບໍ່ໄດ້ກິນນຳໝູ່ເລີຍເນາະ. ແມ່ນ ເຮົາບໍ່ມີ ຄືວ່າ ບໍ່ມີ ກິນໄປຫັ້ນແຫຼະ. ໂດຍ ໂອເຄ ຈ້າ ສະຫວັດດີ ແລະ ສະບາຍດີລະ. ສະບາຍດີ. ໂດຍ ຢູ່ດີມີແຮງ ຂອບໃຈເດີ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC.